ຍິງຄົນນັ້ນປະເສີດກວ່າເພັດນິນຈິນດາ. ເບິ່ງດູພີ່ນ້ອງ, ຄຳວ່າເພັດນິນຈິນດາ ເຮົາກໍຖືວ່າມີຄຸນຄ່າແພງແລ້ວ, ແຕ່ວ່າຄຸນຄ່າຂອງແມ່ຍິງຕອນນີ້ລະແມ່ນປະເສີດຫຼາຍກວ່າເພັດນິນຈິນດາອີກ. ສະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ Hope Devotion. ພວກເຮົາຈະອະທິຖານດ້ວຍກັນຕອນນີ້. ຂ້າແດ່ພະບິດາເຈົ້າ, ຂອບຄຸນພະອົງສຳລັບຄວາມຮັກຂອງພະເຈົ້າທີ່ມີຕໍ່ແມ່ຍິງຫຼາຍຄົນທົ່ວໂລກ ທີ່ພະເຈົ້າຊົງໄດ້ສ້າງຜູ້ຍິງຂຶ້ນມາເພື່ອໃຫ້ມີຄຸນຄ່າ ແລະ ພວກລູກຢາກຈະຟັງຖ້ອຍຄຳພະເຈົ້າທີ່ໜູນໃຈແມ່ຍິງຂອງພວກລູກ ແລະ ໃຫ້ແມ່ຍິງທຸກຄົນທີ່ໄດ້ຟັງຖ້ອຍຄຳຂອງພະເຈົ້າ ໃຫ້ມີຄວາມຊື່ນຊົມຍິນດີໃນຄວາມຮັກຂອງພະອົງທີ່ມີຕໍ່ແມ່ຍິງທຸກຄົນດ້ວຍ. ຈຶ່ງອະທິຖານມອບເວລານີ້ໄວ້ກັບອົງພະບິດາເຈົ້າ, ນຳພາລູກໃນນາມພະເຢຊູຄຣິດ. ອາເມນ. ກໍຂອບຄຸນພະເຈົ້າເນາະ ສຳລັບພວກເຮົາໄດ້ເປັນແມ່ຍິງ ໄດ້ເປັນສະຕີ ຫຼື ເປັນລູກສາວຂອງພະເຈົ້າ ທີ່ພະເຈົ້າຊົງໄດ້ໃຫ້ພວກເຮົາມີໂອກາດໄດ້ຮຽນຮູ້ພະຄຳພີຂອງພະເຈົ້າເນາະ ຫຼາຍບົດຫຼາຍຕອນ. ແຕ່ຂ້າພະເຈົ້າຢາກຈະນຳມາໃນມື້ນີ້ກໍໃນພະຄຳພີສຸພາສິດບົດທີ 31 ເນາະ. ໃນບົດທີ 31 ກໍມີຫຼາຍຂໍ້ທີ່ສຳຄັນຫຼາຍ, ແຕ່ຂ້ານ້ອຍຈະຍົກເອົາບາງຂໍ້ຂຶ້ນມາເພື່ອຈະໜູນໃຈພວກເຮົາທຸກຄົນທີ່ເປັນສະຕີ ຫຼື ເປັນແມ່ຍິງຂອງພະເຈົ້າເນາະ. ໃນພະຄຳສຸພາສິດບົດທີ 31 ຂໍ້ 10 ນີ້, ໃນຕອນນີ້ພະອົງເວົ້າເຖິງກັບເມຍທີ່ດີເນາະ, ເມຍທີ່ດີ ໝາຍເຖິງເມຍທີ່ດີນັ້ນຍ່ອມປະເສີດກວ່າເພັດນິນຈິນດາ, ແຕ່ຍາກຫຼາຍທີ່ຈະໄດ້ຍິງເຊັ່ນນີ້. ແມ່ນແລ້ວພີ່ນ້ອງ, ມີຜູ້ຊາຍຫຼາຍຄົນທີ່ຈະສະແຫວງຫາສ້າງຄອບຄົວ, ກໍຢາກໄດ້ຄອບຄົວທີ່ດີ, ມີຄວາມອົບອຸ່ນ, ມີສັນຕິສຸກ ແລ້ວກໍມີຄວາມຮັກເຊິ່ງກັນແລະກັນ. ແຕ່ການທີ່ຈະສ້າງຄອບຄົວນີ້ກໍເລີ່ມຈາກຄວາມຮັກຊະເນາະພີ່ນ້ອງ. ຖ້າເປັນຜູ້ບ່າວຜູ້ສາວກໍຈະມີຄວາມຮັກເຊິ່ງກັນແລະກັນ. ເມື່ອມີຄວາມຮັກກັນແລ້ວກໍໄວ້ວາງໃຈກັນ ແລ້ວກໍເຊື່ອໃຈກັນ ແລ້ວກໍອາດຈະມີການແຕ່ງງານເນາະ. ແຕ່ວ່າການແຕ່ງງານນີ້ກໍຍາກຫຼາຍທີ່ຈະໄດ້ຜູ້ຍິງທີ່ຖືກໃຈ ຫຼື ໄດ້ຜູ້ຍິງທີ່ເຮົາໄວ້ໃຈໄດ້. ສະນັ້ນຜູ້ຊາຍຫຼາຍຄົນເຂົາເຈົ້າກໍຈະອະທິຖານພະເຈົ້າເພື່ອຊອກເອົາຜູ້ຍິງທີ່ດີ ຫຼື ແມ່ຍິງທີ່ດີມາເປັນຄອບຄົວ ຫຼື ມາເປັນພັນລະຍາຂອງຕົນເອງເນາະ. ສະນັ້ນພະຄຳຕອນນີ້ບອກວ່າ ເມຍທີ່ດີນັ້ນຍ່ອມປະເສີດກວ່າເພັດນິນຈິນດາ, ແຕ່ຍາກເຫຼືອຫຼາຍທີ່ຈະໄດ້ຍິງເຊັ່ນນີ້. ແມ່ນແລ້ວພີ່ນ້ອງ, ເພາະວ່າຖ້າເຮົາຈະໄປຊອກຜູ້ຍິງ ຫຼືວ່າແມ່ຍິງທີ່ດີທີ່ສຸດ ຢູ່ໃນເປົ້າໝາຍ ຢູ່ໃນການສ້າງຄອບຄົວນີ້ ກໍເປັນເລື່ອງທີ່ບໍ່ງ່າຍເນາະ, ເປັນເລື່ອງທີ່ຍາກພໍສົມຄວນ ເພາະວ່າຜູ້ຍິງກໍມີຫຼາຍຄົນເນາະ, ມີຫຼາຍຄົນ, ຄົນງາມກໍມີຫຼາຍ, ຄົນດີກໍມີຫຼາຍ, ແຕ່ຈະເອົາຄົນທີ່ເຮົາຖືກໃຈ ໃນພະຄຳຂອງພະເຈົ້າຕອນນີ້ວ່າ ຍິງຄົນນັ້ນປະເສີດກວ່າເພັດນິນຈິນດາ. ເບິ່ງດູພີ່ນ້ອງ, ຄຳວ່າເພັດນິນຈິນດາ ເຮົາກໍຖືວ່າມີຄຸນຄ່າແພງແລ້ວ, ແຕ່ວ່າຄຸນຄ່າຂອງແມ່ຍິງຕອນນີ້ລະແມ່ນປະເສີດຫຼາຍກວ່າເພັດນິນຈິນດາອີກ. ສະນັ້ນບໍ່ມີອັນໃດຈະທຽບເທົ່າໄດ້ເນາະ. ອັນນີ້ຄືຂອບຄຸນພະເຈົ້າທີ່ພະເຈົ້າໃຫ້ແມ່ຍິງມີຄຸນຄ່າສູງຫຼາຍ, ກໍຂອບຄຸນພະເຈົ້າ. ແລະ ປະເດັນທີສອງເນາະ, ແມ່ຍິງເຮົາທຸກຄົນເມື່ອມີຄຸນຄ່າແລ້ວ, ການທີ່ເຮົາມີຄຸນຄ່າບໍ່ແມ່ນເຮົາເປັນຜູ້ຕັ້ງຕົວເອງໃຫ້ມີຄຸນຄ່າເນາະ, ແຕ່ການມີຄຸນຄ່າຢູ່ທີ່ນີ້ນີ້ແມ່ນອົງພະຜູ້ເປັນເຈົ້າເນາະ ໄດ້ສ້າງຜູ້ຍິງ ໃນພະຄຳຂອງພະເຈົ້າ ປະຖົມມະການບົດ 1 ຂໍ້ 27. ດັ່ງນັ້ນພະເຈົ້າຈຶ່ງໄດ້ນິມິດສ້າງມະນຸດເນາະ ໃຫ້ເຂົາເປັນຮູບລັກສະນະຂອງພະເຈົ້າ ແລະ ສ້າງເຂົາໃຫ້ເປັນຊາຍ ແລະ ຍິງ. ສະແດງວ່າທັງຜູ້ຍິງ ແລະ ຜູ້ຊາຍແມ່ນຖືກການຊົງສ້າງມາຈາກພະເຈົ້າ ແລະ ພະເຈົ້າສ້າງຊາຍ ແລະ ຍິງນີ້ມີເປົ້າໝາຍສຳຄັນພີ່ນ້ອງ, ເພາະວ່າພະເຈົ້ານັ້ນເປັນພະເຈົ້າຜູ້ຍິ່ງໃຫຍ່ສູງສຸດ ແລະ ພະອົງນັ້ນມີເປົ້າໝາຍທີ່ຢາກໃຫ້ມີມະນຸດທີ່ຈະສາມາດເອີ້ນວ່າສ້າງສາຍສຳພັນ ຫຼືວ່ານະມັດສະການພະເຈົ້າ ແລະ ສາມາດທີ່ຈະຮັບໃຊ້ພະເຈົ້າ. ສະນັ້ນພະເຈົ້າຈຶ່ງມີເປົ້າໝາຍສ້າງຜູ້ຊາຍ ແລະ ພະອົງກໍສ້າງຜູ້ຍິງ, ເພາະວ່າຖ້າຈະມີແຕ່ຜູ້ຊາຍກໍບໍ່ເໝາະເນາະ ສຳລັບເຮັດການພັນທະກິດພະເຈົ້າກໍດີ ຈະເຮັດສິ່ງໃດກໍດີ. ຖ້າມີຜູ້ຍິງກໍຈະດີຫຼາຍເນາະ, ເພາະຜູ້ຍິງເປັນຜູ້ຊ່ວຍ. ພະເຈົ້າສ້າງຜູ້ຊາຍໃຫ້ເປັນຫົວໜ້າຄອບຄົວ, ແຕ່ພະເຈົ້າກໍສ້າງຜູ້ຍິງໃຫ້ເປັນຜູ້ຊ່ວຍໃນຄອບຄົວ. ແລະ ຜູ້ຍິງກໍຍັງມີຈຸດດີອີກຫຼາຍຢ່າງ, ເປັນຕົ້ນແມ່ນວຽກງານຕ່າງໆໃນຄອບຄົວ ສ່ວນຫຼາຍກໍຈະເປັນແມ່ຍິງຂອງພວກເຮົາເນາະ ເປັນຜູ້ຊ່ວຍຜູ້ຊາຍ. ຜູ້ຊາຍຈະເຮັດວຽກໃຫຍ່ໆ, ຈະເຮັດວຽກກ່ຽວກັບສິ່ງທີ່ຕ້ອງໄດ້ໃຊ້ກຳລັງ, ເບິ່ງແຍງຄອບຄົວ, ເລື່ອງໃຫຍ່ໆເນາະ. ແຕ່ສຳລັບເລື່ອງຄອບຄົວ, ເລື່ອງລູກຫຼານ, ເລື່ອງລູກເຕົ້າ ຫຼືວ່າເລື່ອງແຕ່ງຢູ່ຫາກິນ, ເລື່ອງອະນາໄມເຮືອນຊານ, ເບິ່ງຄວາມສະອາດທຸກຢ່າງ ແມ່ນສ່ວນຫຼາຍແມ່ນແມ່ຍິງເນາະ. ສະນັ້ນແມ່ຍິງນີ້ກໍມີສິດເທົ່າທຽມກັນກັບຜູ້ຊາຍເນາະ ໃນການທີ່ຈະດຳເນີນຊີວິດ. ແຕ່ວ່າຖ້າເຮົາບໍ່ຄິດເຖິງພະເຈົ້າຊົງເລືອກ ແລະ ຊົງແຕ່ງຕັ້ງພວກເຮົາໃຫ້ມີຄຸນຄ່າ, ໃຫ້ມີລັກສະນະເທົ່າທຽມກັບຜູ້ຊາຍນັ້ນ ກໍບໍ່ໝາຍວ່າເຮົາຈະເປັນເໝືອນຜູ້ຊາຍເນາະ. ແຕ່ວ່າເຮົາມີສິດ ມີຄຸນຄ່າເທົ່າທຽມ ເພື່ອວ່າເຮົາມີສິດທີ່ຈະດຳເນີນຊີວິດຮັບໃຊ້ພະເຈົ້າໄດ້ ແລ້ວກໍເບິ່ງແຍງຄອບຄົວ ແລ້ວກໍ ພັດທະນາສັງຄົມເນາະ. ອັນນີ້ເປັນສິ່ງທີ່ດີຫຼາຍ. ແລະ ປະເດັນທີສາມ ການເທົ່າທຽມນີ້ຢູ່ໃນພະຄຳຄາລາເຕຍບົດທີ 3 ຂໍ້ 28 ພະເຈົ້າສ້າງເນາະ ໃຫ້ມີລັກສະນະຊາຍ ແລະ ຍິງ ວ່າທຸກຄົນນັ້ນເປັນລູກພະເຈົ້າ. ສັນຄ່າຂອງສະຕີ ຫຼືວ່າແມ່ຍິງນີ້ ມີຄ່າເທົ່າກັນກັບຜູ້ຊາຍ ໃນການຮັບໃຊ້ ໃນການດຳເນີນຊີວິດ ໃນການອອກສິດອອກສຽງຕ່າງໆ ໃນການຮັບໃຊ້ ການເທດການສອນ ການເປັນຜູ້ນຳ. ດຽວນີ້ກໍພວກເຮົາກໍເຫັນວ່າມີສະຕີຫຼາຍຄົນເນາະ ທີ່ພະເຈົ້າເລືອກຂຶ້ນມາໃຫ້ເປັນຜູ້ນຳໃນຄຣິສຕະຈັກຂອງພະເຈົ້າ ເພື່ອດູແລ ແລະ ກະລ້ຽງດູໄພ່ພົນຂອງພະເຈົ້າ ເບິ່ງແຍງເຊິ່ງກັນແລະກັນ. ສະນັ້ນ ຄວາມຮັກຂອງພະເຈົ້າ ແລະ ການຊົງສ້າງຂອງພະອົງ ໃຫ້ພວກເຮົາມີຄຸນຄ່ານີ້ ແລະ ພະອົງກໍຍັງໃຫ້ພວກເຮົາມີຄວາມເຂັ້ມແຂງດ້ວຍເນາະ. ສຸພາສິດບົດ 31 ຂໍ້ 25 ຂໍ້ 25 ວ່າ ຍິງນີ້ເປັນຍິງທີ່ແຂງແຮງ ແລະ ໜ້າເຄົາລົບນັບຖື ແລະ ບໍ່ຢ້ານກົວຕໍ່ອະນາຄົດ. ໝາຍວ່າຊິມີບັນຫາຫຍັງເກີດຂຶ້ນ ລາວກໍບໍ່ມີຄວາມຢ້ານກົວເນາະ. ຊິເປັນລະດູຮ້ອນມາເຖິງ ລະດູໜາວມາເຖິງ ຫຼືບັນຫາຕ່າງໆຈະເກີດຂຶ້ນ ລາວກໍຕຽມພ້ອມຢູ່ສະເໝີ. ສະນັ້ນ ໃນການເປັນຜູ້ຊ່ວຍທີ່ດີ ແລະ ກໍເປັນແມ່ທີ່ດີ ແລະ ເປັນເມຍທີ່ດີ ເປັນຜູ້ທີ່ນຳພາຄອບຄົວໃຫ້ມີຄວາມອົບອຸ່ນ ແລະ ມີສັນຕິສຸກໃນທາງຂອງພະເຈົ້າ. ຂໍ້ 26 ວ່າ ນາງເວົ້າຈາດ້ວຍອ່ອນສຸພາບ. ການເວົ້າจาก็ເລື່ອງສຳຄັນພີ່ນ້ອງ. ຖ້າເຮົາເວົ້າແບບບໍ່ອ່ອນນ້ອມຖ່ອມຕົວເນາະ ບາງເທື່ອແມ້ແຕ່ຄອບຄົວ ລູກເຕົ້າ ເຂົາເຈົ້າກໍບໍ່ດີໃຈເນາະ. ການຢູ່ຮ່ວມກັນໃນຄອບຄົວ ເປັນຕົ້ນແມ່ນ ຖ້າເຮົາມີຄອບຄົວ ຄອບຄົວກໍຕ້ອງເປັນຈຸດສູນກາງໃນການດຳເນີນຊີວິດທຸກມື້ເນາະ. ຕ້ອງໄດ້ຢູ່ກັນ ພົບກັນ ແລ້ວກະທຳມາຫາກິນ ທຸກຢ່າງຕ້ອງໄດ້ຢູ່ຮ່ວມກັນ. ແຕ່ວ່າຖ້າວ່າຄອບຄົວ ຜູ້ເປັນແມ່ ຫຼືວ່າຜູ້ເປັນເມຍທີ່ດີນັ້ນ ນາງຈະມີຄວາມສຸພາບອ່ອນຫວານໃນການເວົ້າຈາ, ອັນໃດຄວນເວົ້າ ອັນໃດບໍ່ຄວນເວົ້າເນາະ ແລະ ຈະເວົ້າຢ່າງໃດໃຫ້ມີສະຕິປັນຍາກຳລັງທີ່ຈະໃຫ້ຄອບຄົວກ້າວໜ້າຕໍ່ໄປ. ແລະ ຂໍ້ 27 ນາງຈະຫຍຸ້ງກ່ຽວຢູ່ນຳວຽກສະເໝີ ແລະ ເອົາໃຈໃສ່ໃນຄວາມຕ້ອງການຄອບຄົວ. ແມ່ນແລ້ວ, ສ່ວນຫຼາຍຜູ້ຊາຍກໍຈະອອກໄປວຽກທາງນອກເນາະ, ຈະບໍ່ຄ່ອຍເຂົ້າໃຈເລື່ອງລູກເຕົ້າເທົ່າໃດ ແລ້ວກໍລາຍລະອຽດອ່ອນ ການຢູ່ການກິນ. ສ່ວນຫຼາຍແມ່ນແມ່ຍິງເຮົາທີ່ຈະເຂົ້າໃຈຫຼາຍ ຄວາມຕ້ອງການຂອງລູກເຕົ້າ, ຄວາມຕ້ອງການຂອງຄອບຄົວເນາະ. ສະນັ້ນ ອັນນີ້ກໍເປັນສິ່ງໜຶ່ງທີ່ພະເຈົ້າສອນພວກເຮົາ ໃຫ້ເຮົາມີຄວາມເຂັ້ມແຂງ ແລະ ຄວາມອົດທົນເນາະ. ນອກຈາກນັ້ນ ພະເຈົ້າໃຫ້ແມ່ຍິງພວກເຮົາມີພາລະບົດບາດທີ່ສູງ ເປັນຕົ້ນຢູ່ໃນສຸພາສິດບົດທີ 31 ຂໍ້ທີ 28 ເຖິງ 30 ເນາະ. ພວກລູກໆຕ່າງກໍພໍໃຈໃນຕົວນາງ ແລະ ຜູ້ເປັນຜົວກໍຍ້ອງຍໍຊົມເຊີຍນາງດ້ວຍ ເພາະຍິງຄົນນີ້ເປັນຄົນດີເນາະ. ຊັ້ນລູກກໍດີໃຈເມື່ອມີແມ່ເປັນຄົນດີ, ຜົວກໍດີໃຈເມື່ອມີເມຍເປັນເມຍທີ່ດີ. ຂໍ້ 29 ລາວເວົ້າວ່າ ຍິງທີ່ເປັນເມຍດີນັ້ນມີຢູ່ຫຼາຍຄົນ, ແຕ່ເຈົ້າເປັນເມຍດີກວ່າຍິງຄົນອື່ນ. ອັນນີ້ກໍຖືວ່າຄວາມຮັກ ແລະ ຄວາມມັກຂອງຜູ້ຊາຍໃນການສ້າງຄອບຄົວເນາະ. ແມ່ນຜູ້ຍິງມີຫຼາຍຄົນ, ແຕ່ວ່າຜູ້ທີ່ຈະຖືກໃຈຕົນເອງ, ຜູ້ຈະພາໃຫ້ຄອບຄົວມີສັນຕິສຸກນັ້ນ ກໍຢູ່ທີ່ຄວາມຮັກລະຫວ່າງຜົວກັບເມຍເນາະ. ເມື່ອໄດ້ເມຍທີ່ດີ, ເຂົ້າໃຈກັນ, ໄວ້ເນື້ອເຊື່ອໃຈກັນ, ມີຄວາມຮັກເຊິ່ງກັນແລະກັນ, ດູແລເຊິ່ງກັນແລະກັນ, ແລ້ວກໍແບ່ງເບົາພາລະເຊິ່ງກັນແລະກັນໃນຄອບຄົວ, ລູກໆກໍດີໃຈ. ລູກເຫັນພໍ່ແມ່ມີຄວາມສຸກ, ລູກກໍມີຄວາມສຸກ ແລະ ຜົວເຫັນເມຍເປັນເມຍທີ່ດີ ແລ້ວກໍຜົວນັ້ນກໍມີສັນຕິສຸກດ້ວຍ. ຂໍ້ 30 ບອກວ່າ ສະເໜ່ເປັນສິ່ງທີ່ຫຼອກລວງ, ແຕ່ຄວາມງາມກໍສູນເສຍໄປໄດ້, ແຕ່ຍິງທີ່ຢຳເກງພະເຈົ້າຢາເວສົມຄວນຮັບຄຳຊົມເຊີຍ. ແມ່ນແລ້ວພີ່ນ້ອງ, ສະເໜ່ນີ້ໝາຍເຖິງມັນຫຼອກລວງເນາະ. ຄັນເວົ້າຢ່າງໜຶ່ງ ພາສາໂລກເພິ່ນວ່າສວມໜ້າກາກເນາະ, ແຕ່ວ່າເຮົາເຮັດໄດ້, ເຮົາແຕ່ງໃຫ້ເປັນຄົນງາມໄດ້, ອາດຈະດັດ, ອາດຈະແປງ, ແຕ້ມຄອກແຕ້ມຄິ້ວໃຫ້ເປັນຄົນງາມ, ເປັນຄົນເບິ່ງໜ້າຍິ້ມແຍ້ມແຈ່ມໃສໄດ້. ແຕ່ວ່າຖ້າເຮົາບໍ່ງາມພາຍໃນກໍຍາກນະພີ່ນ້ອງ. ຖ້າເຮົາງາມແຕ່ພາຍນອກກໍພຽງແຕ່ເປັນລັກສະນະເຮົາສະແດງເອົາ ຫຼືວ່າຕົບແຕ່ງເອົາເນາະ, ແຕ່ມັນຈະໄດ້ຊົ່ວຄາວເທົ່ານັ້ນ, ມັນຈະບໍ່ຢູ່ໄດ້ດົນ. ແຕ່ຖ້າເຮົາງາມທາງໃນພີ່ນ້ອງ, ມັນຈະງາມມາທາງຄວາມຄິດຈິດໃຈ ແລະ ເຮັດໃຫ້ຍິງຄົນນັ້ນມີຄວາມສຸພາບອ່ອນຫວານຢ່າງສະໝ່ຳສະເໝີ, ບໍ່ແມ່ນທາງໜ້າແນວໜຶ່ງ ທາງຫຼັງແນວໜຶ່ງ, ບໍ່ແມ່ນເນາະ. ຕໍ່ໜ້າກໍເປັນຄົນດີ ແລະ ລັບຫຼັງກໍເປັນຄົນດີ. ສະນັ້ນ ການທີ່ເຮົາຈະເປັນຄົນງາມພາຍໃນນັ້ນກໍຕ້ອງມາຈາກຖ້ອຍຄຳຂອງພະເຈົ້າ. ສະນັ້ນ ຄຳຂອງພະເຈົ້າສາມາດສອນໃຫ້ເຮົາຮູ້ເຖິງອັນໃດດີ, ອັນໃດດີທີ່ສຸດເນາະ, ແລະ ອັນໃດເຮົາຄວນເຮັດ, ອັນໃດບໍ່ຄວນເຮັດ. ສະນັ້ນ ຜູ້ຍິງທີ່ດີແທ້ໆ ຄືຍິງທີ່ຮັກພະຄຳພະເຈົ້າ ແລ້ວກໍຢຳເກງພະເຈົ້າ. ເມື່ອເຂົາຢຳເກງພະເຈົ້າ, ເຂົາມີພະຄຳພະເຈົ້າ, ເມື່ອມີບັນຫາ, ປະເຊີນກັບບັນຫາສິ່ງໃດກໍຕາມ, ເຂົາຈະໃຊ້ຖ້ອຍຄຳຂອງພະເຈົ້າເປັນເຄື່ອງມືໃນການດຳເນີນຊີວິດດ້ວຍ. ການເລືອກເອົາສິ່ງທີ່ດີທີ່ສຸດນັ້ນ, ຜູ້ຍິງສ່ວນຫຼາຍເຂົາຈະເຫັນວ່າພະຄຳພະເຈົ້າມາເປັນຫຼັກເນາະ, ເຂົາຈະເລືອກເອົາການເຊື່ອຟັງພະເຈົ້າ. ບາງເທື່ອໃນຄອບຄົວອາດຈະມີບັນຫາທະເລາະເບາະແວ້ງກັນ, ແຕ່ວ່າຖ້າມີພະຄຳພະເຈົ້າຕັ້ງໝັ້ນຢູ່ໃນຄວາມຄິດຈິດໃຈຂອງເຮົາແລ້ວ, ເຮົາສາມາດຢັບຢັ້ງເນາະ, ຢັບຢັ້ງເວລາມີບັນຫາຂຶ້ນມາ, ອາດຈະເອົາພະຄຳພະເຈົ້າມາໜູນໃຈຕົວເອງ ແລ້ວກໍອົດທົນດົນນານ ແລ້ວກໍໃຫ້ກຳລັງໃຈແກ່ ຄອບຄົວເນາະ ມີຄວາມອົດທົນຫຼາຍຂຶ້ນ ແລະ ການເລືອກເອົາສິ່ງທີ່ດີທີ່ສຸດ. ຢູ່ໃນລູກາບົດທີ 10 ຂໍ້ 42 ບອກວ່າ ແຕ່ສິ່ງທີ່ຈຳເປັນນັ້ນມີພຽງແຕ່ຢ່າງດຽວ, ນາງມາຣີໄດ້ເລືອກເອົາສິ່ງທີ່ດີໄປແລ້ວ, ບໍ່ມີໃຜໄດ້ຍາດອອກຈາກລາວໄປໄດ້. ອັນນີ້ຄືຕົວຢ່າງໜຶ່ງເນາະ, ຕົວຢ່າງຄືນາງມາຣີເນາະ, ມາຣີກັບມາທາ. ໂອ້ ຜູ້ຍິງສອງຄົນນີ້ດີທັງຄູ່, ແຕ່ວ່າມາທາກໍເປັນຄົນທີ່ມັກເຮັດ ຮັບແຂກຮັບຄົນ ແລ້ວກໍແຕ່ງຢູ່ຄົວກິນ ເອົານ້ຳເອົາອາຫານມາເສີບເນາະ ເວລາທີ່ຜູ້ຮັບໃຊ້ພະເຈົ້າ ຫຼືວ່າຜູ້ສຳຄັນ ຫຼືວ່າຜູ້ທີ່ເອີ້ນວ່າເຂົ້າມາໃນບ້ານເຮືອນຂອງເຮົາ, ລາວກໍຈະເປັນຜູ້ຕ້ອນຮັບດີ. ຍົກຕົວຢ່າງ ມາຣີກັບມາທາ, ເວລາພະເຢຊູຄຣິດເຈົ້າເຂົ້າໄປຢ້ຽມຢາມ, ມາທາກໍຈະເອົາໃຈໃສ່ເລື່ອງເຮືອນຄົວ, ຕ້ອນຮັບທີ່ດີ, ຢາກໃຫ້ພະອົງຫັ້ນໄດ້ກິນໄດ້ດື່ມ ແລ້ວກໍເປັນການຕ້ອນຮັບຢ່າງຊື່ນຊົມຍິນດີ. ແຕ່ວ່າມາຣີບໍ່ແມ່ນຈັ່ງຊັ້ນເນາະ, ມາຣີຕັ້ງໃຈທີ່ຈະມາຟັງພະຄຳຂອງພະເຈົ້າ. ອັນນີ້ຄືສິ່ງໜຶ່ງທີ່ເຮົາເຫັນວ່າ ຜູ້ຍິງທີ່ຮັກພະເຈົ້າ, ຢຳເກງພະເຈົ້າ, ເຂົາຈະເລືອກເອົາສິ່ງທີ່ດີ, ໝາຍເຖິງພະຄຳຂອງພະເຈົ້ານັ້ນເອງ. ແລ້ວເຮົາກໍມາເຫັນພະຄຳຂອງພະເຈົ້າຕອນນີ້, ເຫັນວ່າພະເຈົ້າໃຫ້ເຮົາຮຽນຮູ້ກ່ຽວກັບການເລືອກເນາະ. ທຸກຢ່າງ, ການເຮັດການທຳທຸກຢ່າງກໍດີ, ຮັບແຂກກໍດີ, ອັນໃດກໍດີ, ແຕ່ວ່າອັນໃດດີທີ່ສຸດນັ້ນ ເຮົາຄວນຈະເລືອກເອົາສິ່ງທີ່ດີທີ່ສຸດເນາະ. ສະຫຼຸບກໍຄືວ່າລັກສະນະຜູ້ຍິງທີ່ຮັກພະເຈົ້າມີແນວໃດ? ອັນທີໜຶ່ງ ນາງຈະຢຳເກງພະເຈົ້າ ແລະ ໃຫ້ພະອົງເປັນທີໜຶ່ງໃນຊີວິດຂອງນາງເນາະ. ອັນທີສອງ ນາງເປັນຄົນມີປັນຍາໃນການປາກເວົ້າ, ສຸພາບ, ມີຄວາມເມດຕາ ແລ້ວກໍສົງສານ ແລ້ວກໍແບ່ງປັນຄວາມຮັກແກ່ຄົນອື່ນ. ອັນທີສາມ ນາງມີຄວາມເຊື່ອ, ນາງມີຄວາມເຊື່ອ, ເຊື່ອໝັ້ນໃນຄຳສັນຍາຂອງພະເຈົ້າ. ສະນັ້ນນາງຈະມີອົດທົນຫຼາຍ ເວລາມີບັນຫາເກີດຂຶ້ນ. ຍົກຕົວຢ່າງນາງມາຣີເນາະ ທີ່ເປັນແມ່ໃຫ້ກຳເນີດພະເຢຊູຄຣິດເຈົ້າ, ເພິ່ນໄດ້ຟັງພະຄຳພະເຈົ້າ ແລ້ວກໍຟັງສຽງຂອງພະເຈົ້າ ແລ້ວກໍເຮັດຕາມ ແລ້ວກໍເຊື່ອຟັງທຸກຢ່າງ ຈົນກວ່າວັນເວລາທີ່ກຳນົດມາເຖິງ ແລະ ເວລາທີ່ອົງພະເຢຊູຄຣິດທົນທຸກທໍລະມານ, ມາຣີກໍໄດ້ມີຄວາມອົດທົນຢູ່ຄຽງຂ້າງກັບພະອົງ. ອັນນີ້ຄືຜູ້ຍິງເຮົາຫຼາຍຄັ້ງ ປະສົບການຄອບຄົວເນາະ, ເວລາມີບັນຫາ ຖ້າວ່າເຮົາບໍ່ມີຄວາມອົດທົນ ເຮັດໃຫ້ຄອບຄົວຈະແຕກຫັກງ່າຍເນາະ ແລະ ຜົວກໍຈະອ່ອນກຳລັງໃຈ, ລູກໆກໍຈະເປັນປອມດ້ອຍ. ສະນັ້ນ ຖ້າເຮົາເປັນຜູ້ຍິງທີ່ດີ ດູແລຄອບຄົວດີ, ເວລາມີບັນຫາ ເຮົາຕ້ອງໃຫ້ກຳລັງໃຈຄອບຄົວ ແລະ ອົດທົນດົນນານ ແລະ ກໍໃຫ້ກຳລັງໃຈລູກໆ ເພື່ອໃຫ້ຄອບຄົວນີ້ຜ່ານຜ່າເວລາທີ່ມີບັນຫາອຸປະສັກຫຍຸ້ງຍາກເຂົ້າມາເຖິງ ແລະ ເຊື່ອວ່າເມື່ອເວລານັ້ນມາເຖິງ ພະເຈົ້າກໍຈະໃຫ້ມັນຜ່ານພົ້ນໄປດ້ວຍດີ ດ້ວຍພະຄຳຂອງພະເຈົ້າ ແລະ ພະສັນຍາຂອງພະອົງ. ສະນັ້ນ ຂ້າພະເຈົ້າເອງຈຶ່ງໄດ້ຂອບຄຸນພະເຈົ້າທີ່ເອົາພະຄຳດັ່ງກ່າວນີ້ມາແບ່ງປັນພີ່ນ້ອງ ແລະ ກໍໃຫ້ຕົວເອງດ້ວຍ ເພື່ອຈະໜູນຈິດຊູໃຈພວກເຮົາໃຫ້ມີກຳລັງເພີ່ມຂຶ້ນໃນການຮັບໃຊ້ ແລະ ການດຳເນີນຊີວິດໃນຄອບຄົວ ແລະ ກໍການເປັນແບບຢ່າງໃນຊຸມຊົນດ້ວຍ ເພື່ອພ້ອມກັນເຮັດທຸກສິ່ງຖວາຍກຽດພະເຈົ້າເນາະ. ສະນັ້ນ ພວກເຮົາຈະຂອບຄຸນພະເຈົ້າດ້ວຍການອະທິຖານ. ສາທຸການແດ່ພະເຈົ້າພະບິດາ, ຂອບຄຸນພະເຈົ້າທີ່ພະອົງໃຫ້ພວກຂ້ານ້ອຍໄດ້ມາສຶກສາຮ່ຳຮຽນພະຄຳຂອງພະເຈົ້າ ກ່ຽວກັບອັນແມ່ຍິງທີ່ດີ ຫຼືວ່າເມຍທີ່ດີ. ການເປັນແມ່ຍິງທີ່ດີນັ້ນ ກໍມີແຕ່ພະຄຳພະເຈົ້າເທົ່ານັ້ນທີ່ຈະຊ່ວຍພວກລູກໃຫ້ເປັນຄົນດີໄດ້, ເພາະຄຳສອນທຸກຄຳສອນກໍດີ ແຕ່ບໍ່ສາມາດເຮັດໃຫ້ສຳເລັດໄດ້. ແຕ່ພະຄຳນັ້ນມີຊີວິດ ແລະ ລິດເດດ ສາມາດຊ່ວຍພວກຂ້ານ້ອຍໃຫ້ເຂົ້າໃຈ. ເມື່ອພວກນ້ອຍເຂົ້າໃຈ ແລະ ຊີວິດຂອງພວກລູກມີພະຄຳຂອງພະອົງ, ພະຄຳຫັ້ນຈະປ່ຽນແປງຊີວິດພວກລູກ, ປ່ຽນແປງຄວາມຄິດຈິດໃຈພວກລູກ ໃຫ້ມີຄວາມດີພາຍໃນຈິດໃຈ. ພະເຈົ້າພະບິດາ, ພວກລູກຂອບຄຸນພະເຈົ້າ, ເຊື່ອວ່າວັນໜຶ່ງພວກລູກເປັນເຈົ້າສາວຂອງພະອົງ, ພວກລູກເປັນຜູ້ຮັບໃຊ້ຂອງພະອົງ, ພະອົງຈະບໍ່ລືມພວກລູກ. ພະອົງສັນຍາວ່າ ພະອົງໄດ້ປະທານບຳເໜັດທຸກໆຢ່າງໄວ້ສຳລັບການງານທຸກຄົນທີ່ເຮັດດີໃນໂລກນີ້. ຂອບຄຸນພະບິດາເຈົ້າ, ຈຶ່ງອະທິຖານຂອບຄຸນພະອົງທຸກສິ່ງໃນນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.